ສະບາຍດີທຸກຄົນເນາະ ສະບາຍດີເດີ. ມື້ນີ້ກະມາເຮັດຄລິບໄປລ້ຽງງົວເນາະ ພໍດີບໍ່ມີໃຜໄປລ້ຽງ ກະເລີຍຊິໄປລ້ຽງງົວມື້ນີ້ເນາະ ໄປລ້ຽງຢູ່ໄຮ່ເນາະທຸກຄົນ. ມື້ນີ້ກະຊິຂີ່ລົດໄປລ້ຽງ ຂີ່ລົດໄລ່ອອກໄປເນາະ ເຖິງເສັ້ນທາງທີ່ອອກໄປນາ ດຽວຊິຖ່າຍໃຫ້ເບິ່ງເນາະ. ຕອນນີ້ກະຂັບລົດຢູ່ ເຊິ່ງໄປຮອດບ່ອນມັນເປັນຄ້ອຍເນາະ ກະຈະໄດ້ລ່ອງເອົາ ແລ້ວກະບໍ່ໄດ້ຕິດລົດໄປເນາະ ຄ່ອຍລ່ອງໄປ. ມັນຈະເປັນທາງລາດຊັນເນາະທຸກຄົນ ແບບບໍ່ເປືອງນ້ຳມັນເລີຍນະ ວ່າແຫຼະ. ໂອເຄເນາະ ສຳລັບເສັ້ນທາງຈາກບ້ານມາໄຮ່ກະເນາະທຸກຄົນເນາະ ປະມານ 2 ກິໂລໄດ້ເນາະ 2 ກິໂລກວ່າພຸ້ນແຫຼະເນາະ. ຝາກທຸກຄົນຕິດຕາມ ກົດໄລ ກົດແຊຕໍ່ໄປເນາະ. ອັນນີ້ມຸມສູງເນາະທຸກຄົນ ເຫັນບໍ່? ຄືຊິມືດເນາະ. ມຸມສູງຈະຖ່າຍຮູບ ຖ່າຍພາບມຸມສູງໃຫ້ເບິ່ງເນາະ. ອັນນີ້ເປັນສວນມັນເນາະ ມີແຕ່ຫຍ້າ. ແລ້ວທາງນັ້ນກະຈະເປັນປ່າພູເຂົາ ເປັນປ່າ ເປັນໄຮ່ຮົ້ວສວນເຂົາເນາະ. ໂອ້ຍ ນີ້ກະປີນຂຶ້ນມາຖ່າຍສູງເຕີບເນາະທຸກຄົນ. ດຽວໄປຫາຫຍັງກິນເນາະ ດຽວໄປກິນເຂົ້າປ່າກັນເນາະທຸກຄົນ. ກະຖືກັບເຂົ້າມານຳຢູ່ເນາະ ເປັນລາບໝູເນາະ ແລ້ວກະຈະຫາຂອງເພີ່ມເລັກໆນ້ອຍໆເນາະ ໄປລັກເອົາຖົ່ວປ່າເນາະ ຂ້າງໄຮ່ນີ້.